ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ຂ້າພະເຈົ້າຈະມາເລົ່າເຫດການທີ່ມັນເກີດຂຶ້ນໃນຕາເວັນອອກກາງ ວ່າມັນມີລຳດັບເຫດການຫຍັງແດ່ເກີດຂຶ້ນ. ເຮົາລອງມາຟັງນຳກັນລອງເບິ່ງທ່ານຜູ້ຊົມ. ໜຶ່ງ, ອາເມລິກາໄດ້ຂົ່ມຂູ່ໂຈມຕີອີຣານດ້ວຍກຳລັງທະຫານ ແລະ ມີແຫຼ່ງຂ່າວບາງແຫຼ່ງໄດ້ລາຍງານໃຫ້ຮູ້ວ່າ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ໄດ້ເຊັນອະນຸມັດແຜນໂຈມຕີອີຣານແລ້ວ. ສອງ, ບັນດາປະເທດມຸດສະລິມ ລວມທັງຊາອຸດີອາຣາເບຍ ໄດ້ຮ້ອງຂໍ ແລະ ຄັດຄ້ານການໂຈມຕີ ຫຼື ການໃຊ້ກຳລັງທາງທະຫານຂອງອາເມລິກາ ທີ່ມີເປົ້າໝາຍໂຈມຕີອີຣານ ເພາະອາດຈະເຮັດໃຫ້ເກີດຄວາມປັ່ນປ່ວນໄປທົ່ວໂລກ ແລະ ຍາກຕໍ່ການຄວບຄຸມ. ທີ່ສຳຄັນ, ປະເທດມຸດສະລິມເຫຼົ່ານີ້ຢ້ານຖືກລູກຫຼົງໄປນຳສະຫະລັດອາເມລິກາ ເພາະປະເທດເຫຼົ່ານີ້ມີຖານທັບຂອງສະຫະລັດອາເມລິກາຕັ້ງຢູ່, ໂດຍສະເພາະແມ່ນປະເທດກາຕາ. ສາມ, ສະຫະລັດອາເມລິກາເລີ່ມຖອນກຳລັງພົນຂອງຕົນເອງອອກຈາກປະເທດກາຕາບາງສ່ວນ ຫຼັງຈາກທີ່ຖືກອີຣານຂົ່ມຂູ່ໂຈມຕີ ຖ້າຫາກວ່າຖືກສະຫະລັດອາເມລິການັ້ນໃຊ້ກຳລັງທະຫານຮຸກຮານ. ສີ່, ເບັນຈາມິນ ເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວ ໄດ້ສົ່ງສານໄປຫາຣັດເຊຍ ໂດຍຂໍໃຫ້ຣັດເຊຍບອກກັບອີຣານວ່າ ຢ່າໂຈມຕີອິດສະຣາເອວກ່ອນ. ສິ່ງນີ້ມັນໄດ້ບົ່ງບອກໃຫ້ພວກເຮົາຮູ້ເປັນໃນໆວ່າ ອິດສະຣາເອວນັ້ນຍັງບໍ່ພ້ອມເຮັດສົງຄາມກັບອີຣານໃນເວລານີ້ ຫຼື ສິ່ງນີ້ອາດເປັນແຜນການຂອງອິດສະຣາເອວ ແລະ ອາເມລິກາ ທີ່ຈະຊິງລົງມືໂຈມຕີອີຣານກ່ອນ. ທັງນີ້ກໍເພື່ອຊິງຄວາມໄດ້ປຽບ, ເຊິ່ງອາດຈະເກີດການໂຈມຕີແບບໜັກໜ່ວງ ແລະ ສ້າງຄວາມເສຍຫາຍໃຫ້ກັບອີຣານ. ໃນທີ່ສຸດກໍຈະບໍ່ສາມາດຕອບໂຕ້ກັບອິດສະຣາເອວໄດ້ ຫຼື ໄດ້ກໍອາດຈະຢູ່ໃນວົງຈຳກັດ. ຂະນະດຽວກັນກໍໄດ້ມີຂ່າວວົງໃນບອກວ່າ ເບັນຈາມິນ ເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວນັ້ນ ໄດ້ບິນໄປຂໍລີ້ໄພຢູ່ປະເທດກຣີກເປັນທີ່ຮຽບຮ້ອຍແລ້ວ. ຫ້າ, ເຄື່ອງບິນຂົນສົ່ງທາງການທະຫານຂະໜາດໃຫຍ່ຂອງຣັດເຊຍ ແລະ ຈີນນັ້ນ ກໍໄດ້ບິນກັບເຂົ້າອອກອີຣານຖີ່ຂຶ້ນ, ເຊິ່ງມີບາງມື້ນັ້ນສູງເຖິງຫ້າຖ້ຽວ. ນີ້ເປັນສິ່ງບົ່ງບອກວ່າ ຣັດເຊຍນັ້ນໄດ້ມີການລຳລຽງອາວຸດຍຸດໂທປະກອນທາງການທະຫານຈາກຣັດເຊຍ, ຈີນ ໄປຍັງອີຣານ. ທັງນີ້ກໍເພື່ອກຽມຄວາມພ້ອມຮັບມືອາເມລິກາ ແລະ ອິດສະຣາເອວນັ້ນເອງ. ຫົກ, ປະມຸກລັດປະເທດມຸດສະລິມສ່ວນຫຼາຍທີ່ຢູ່ອ້ອມຮອບອີຣານນັ້ນ ປະກາດບໍ່ໃຫ້ສະຫະລັດອາເມລິກາ ແລະ ອິດສະຣາເອວນັ້ນໃຊ້ນ່ານຟ້າຂອງຕົນເອງເພື່ອໂຈມຕີອີຣານ. ແຕ່ພວກເຮົາກໍຕ້ອງລໍຖ້າເບິ່ງນຳກັນວ່າ ເມື່ອຮອດນາທີສຸດທ້າຍແລ້ວ ບັນດາຜູ້ນຳປະເທດເຫຼົ່ານີ້ຍັງຈະຢືນຢັນຄຳເດີມຫຼືບໍ່ ຫຼື ຈະສູ້ຄວາມຊູຊີຂອງອາເມລິກາ ແລະ ອິດສະຣາເອວບໍ່ໄດ້. ສຸດທ້າຍແລ້ວກໍອາດຈະເປັນພຽງມວຍລົ້ມຕົ້ມຄົນເບິ່ງກໍເທົ່ານັ້ນເອງທ່ານຜູ້ຊົມ. ເຈັດ, ອີຣານໄດ້ປະກາດປິດນ່ານຟ້າຂອງຕົນເອງ, ທັງນີ້ກໍເພື່ອເປັນການກຽມຄວາມພ້ອມຮັກສາຄວາມສະຫງົບ ແລະ ຄວາມປອດໄພຈາກການໂຈມຕີຂອງອາເມລິການັ້ນເອງ. ຂະນະທີ່ສະຖານະການປະທ້ວງໃນອີຣານນັ້ນ ກໍຖືວ່າຢູ່ໃນການຄວບຄຸມຂອງລັດຖະບານອີຣານແລ້ວ. ສ່ວນວ່າພວກທີ່ໄດ້ຮັບການສະໜັບສະໜູນ ຫຼື ໜູນຫຼັງຈາກໂມຊາດຂອງອິດສະຣາເອວ, CIA ຂອງອາເມລິກາ ແລະ MI6 ຂອງອັງກິດນັ້ນ ກໍຖືກກວາດລ້າງ ແລະ ຈັບກຸມເປັນຈຳນວນຫຼາຍ, ເຊິ່ງໄດ້ມີການລາຍງານຕົວເລກກຸ່ມຄົນພວກນີ້ຖືກຈັບນັ້ນສູງກວ່າ 200 ຄົນທ່ານຜູ້ຊົມ. ສ່ວນທີ່ເຫຼືອທີ່ຍັງບໍ່ທັນໄດ້ຖືກຈັບນັ້ນ ກໍກຳລັງໜີຕາຍເອົາຕົວລອດຢູ່ໃນເວລານີ້. ທີ່ສຳຄັນ, ສະຖານະການໃນອີຣານເວລານີ້ຖືວ່າຕຶງຄຽດສຸດໆທ່ານຜູ້ຊົມ ແລະ ພວກເຮົາກໍຕ້ອງຕິດຕາມນຳກັນໄປແບບຍາວໆ ກ່ຽວກັບສະຖານະການໃນອີຣານ ວ່າສຸດທ້າຍແລ້ວສະຖານະການຢູ່ໃນອີຣານນັ້ນຈະພັດທະນາໄປໃນທິດທາງໃດ, ໃຜຈະເປັນຄົນຊິງລົງມືກ່ອນ, ກໍຕ້ອງລໍຕິດຕາມນຳກັນຕໍ່ໄປທ່ານຜູ້ຊົມ. ແຕ່ທີ່ແນ່ໆ ຖ້າຫາກວ່າເກີດສົງຄາມລະຫວ່າງອາເມລິກາ, ອິດສະຣາເອວ ກັບອີຣານໃນຄັ້ງນີ້ ກໍອາດຈະສົ່ງຜົນກະທົບຕໍ່ຫ່ວງໂສ້ອຸປະທານຢ່າງໜັກໜ່ວງຢ່າງແນ່ນອນທ່ານຜູ້ຊົມ, ໂດຍສະເພາະນ້ຳມັນອາດຈະມີລາຄາຖີບໂຕສູງຂຶ້ນ ແລະ ມັນກໍອາດຈະສົ່ງຜົນກະທົບຕໍ່ການດຳລົງຊີວິດປະຈຳວັນຂອງພວກທ່ານຢ່າງຫຼີກລ່ຽງບໍ່ໄດ້ແນ່ນອນທ່ານຜູ້ຊົມ. ສະບາຍດີ.